າຍດີທຸກຄົນ ກັບມາອີກແລ້ວເນາະ ກໍຄືໃນທີ່ສຸດມື້ນີ້ວັນທີ 1 ສິງຫາກໍມາຮອດເນາະ ກໍຄືການສັກຢາຕ້ານໂຄວິດເຂັມທີສອງຂອງເຮົາເນາະ. ໃຈຈິງແລ້ວອະນະ ເຮົາກໍຢາກຕື່ນເຕັ້ນແຫຼະເນາະ ເພາະວ່າເບິ່ງຣີວິວຫຼາຍໆຄົນທີ່ວ່າຣີວິວມານັ້ນເນາະ ກໍຄືແບບວ່າເຂັມທີສອງນີ້ອາການຈະໜັກກວ່າ ເຮົາຢ້ານເນາະ ຢ້ານວ່າຊິເປັນໄຂ້ບໍ່ ຫຼືວ່າຈັ່ງໃດເນາະ. ກໍຄືອີກປະມານ 30 ນາທີ ເຮົາກໍຈະໄປຫ້ອງການເນາະ ເພື່ອວ່າສັກເຂັມທີສອງ ໄດ້ນັດໄວ້ເນາະ. ກໍຄືເອກະສານທີ່ກຽມກໍຄືຈະມີພວກໂຕນີ້ເນາະ ທີ່ສັກເທື່ອແລ້ວນີ້ ທີ່ສັກເທື່ອແລ້ວນີ້ເນາະ. ແລ້ວກໍຈະມີຟອມອີກອັນໜຶ່ງເນາະ ກໍຄືສັກເຂັມທີສອງ ກໍຈະມີຟອມກອກແບບຊີ້ເນາະ ເປັນພາສາຍີ່ປຸ່ນ. ແລ້ວອີກສິ່ງໜຶ່ງທີ່ຂາດບໍ່ໄດ້ກໍຄືໂຕນີ້ ກໍຄືຈະເປັນ ເຂົາເອີ້ນວ່າຄູປອງຈາກເມືອງເນາະ. ໂຕນີ້ແມ່ນເຮົາໄດ້ມາພາຍຫຼັງທີ່ເຮົາສັກຢາເຂັມທີໜຶ່ງຂອງໂມເດີນາຈາກບໍລິສັດຂອງເຮົາເນາະ ກໍຄືອີກໜຶ່ງອາທິດຖັດມາ ກໍຄືຊອງນີ້ກໍມາຮອດເມວບັອກຂອງເຮົາ. ກໍຄືເຮົາມາເບິ່ງວ່າທາງໃນມັນມີຫຍັງແດ່ ເປັນພາສາຍີ່ປຸ່ນໝົດ ອ່ານບໍ່ອອກ. ຫຼັກໆກໍຄືຈະມີໂຄໂຣນາວັກຊີນ ຫຼັກໆກໍຄືໃຫ້ຈອງຫັ້ນແຫຼະ ປະມານນີ້. ມີຊື່ເຮົາເນາະ ມີທີ່ຢູ່ ແລ້ວກໍຄ້າຍໆວ່າໃຫ້ໄປຈອງປະມານນີ້ ທີ່ບອກ ກໍຄືຈະມີເຂັມໜຶ່ງ ເຂັມສອງ ຕາມປົກກະຕິເນາະ. ມີຟອມນີ້ ໂຕນີ້ ຟອມທີ່ເຮົາໃຫ້ເບິ່ງມື້ກີ້ນີ້ເນາະ ກໍຄືຟອມເຂັມໜຶ່ງ ເຂັມສອງ ຫັ້ນແຫຼະ ຈະມີສອງອັນ. ໜຶ່ງ ແລ້ວກໍສອງ ແລ້ວກໍອາດຊິມີແບບຄູ່ມືຫຍັງຕ່າງໆ ເປັນພາສາຍີ່ປຸ່ນເນາະ ອ່ານບໍ່ອອກ. ແຕ່ວ່າຄູປອງນີ້ເຮົາຈະສົ່ງໃຫ້ບໍລິສັດຂອງເຮົາເນາະ ເພາະວ່າເຮົາສັກນຳບໍລິສັດ ກໍຄືບໍລິສັດອາດຈະເອົາຄູປອງນີ້ໄປປ້ອນຂໍ້ມູນໃຫ້ເມືອງວ່າເຮົາສັກແລ້ວ ຈາກປ້ອນຂໍ້ມູນວ່າເຮົາຫັ້ນນະສັກແລ້ວຂອງບໍລິສັດເນາະ. ດຽວຊິເອົາໄປສົ່ງໃຫ້ຫ້ອງການ. ປະມານນີ້ເນາະ ຮູ້ສຶກຢ້ານ. ດຽວອາການເປັນແນວໃດ ດຽວເຮົາຊິມາເວົ້າໃຫ້ຟັງອີກເນາະວ່າ ມື້ໜຶ່ງ ມື້ສອງ ມື້ສາມ ອາການຊິເປັນຈັ່ງໃດ ມັນຊິໜັກກວ່າເທື່ອທຳອິດບໍ່ເນາະ. ດຽວເຮົາໄປສັກຢາເຂັມທີສອງກ່ອນເນາະ ແລ້ວຊິມາເລົ່າໃຫ້ຟັງໃໝ່. ບາຍບາຍ ທຸກຄົນ. ສັກມາແລ້ວເນາະ ສັກເບື້ອງຊ້າຍ ອາການນີ້ ສະຕິກເກີເຂັມສອງຮຽບຮ້ອຍເນາະ ແປະ. ນັ້ນກໍແປວ່າ I'm fully vaccinated yo. ເຊິ່ງອາການພາຍໃນ 1 ຊົ່ວໂມງຍັງບໍ່ມີຫຍັງຫຼາຍເນາະ ກໍຄືເຈັບແຕ່ແຂນເບື້ອງຊ້າຍທີ່ວ່າຖືກສັກເນາະ. ແຕ່ວ່າມື້ແລງ ຫຼືວ່າມື້ອື່ນຊິເປັນຈັ່ງໃດ ດຽວຊິມາລາຍງານໃຫ້ຟັງອີກເນາະວ່າ ຜົນຂ້າງຄຽງມີຫຍັງແດ່. ອາການຂ້າງຄຽງເນາະ ບໍ່ແມ່ນຜົນຂ້າງຄຽງ ອາການຂ້າງຄຽງມີຫຍັງແດ່ເນາະ ກໍຄືດຽວຊິມາລາຍງານໃຫ້ຟັງອີກ. ແຕ່ຕອນນີ້ຂໍກິນເຂົ້າ ຂໍຫິວເຂົ້າ. ບາຍ. ສະບາຍດີໝົດທຸກຄົນ. ດຽວມາເວົ້າຕໍ່ຕອນທີ່ມື້ທຳອິດສັກໄປແລ້ວເນາະ. ຫຼັງຈາກສັກແລ້ວ ຜົນຂ້າງຄຽງ ອາການຂ້າງຄຽງຊັ້ນເນາະ ມີຫຍັງແດ່ ດຽວຊິມາເວົ້າສູ່ຟັງເນາະ. ຊິ່ງວ່າກໍໄດ້ເວົ້າໄປແລ້ວເນາະວ່າມື້ທຳອິດຫັ້ນນະ ສັກແລ້ວປຶບເນາະ ພາຍໃນ 1 ຊົ່ວໂມງ 2 ຊົ່ວໂມງ ກໍຄືມີອາການເຈັບບ່ອນສັກຫັ້ນເນາະ. ແຕ່ວ່າຫຼັງຈາກ 1-2 ຊົ່ວໂມງ ຮອດຕອນແລງຂອງມື້ທຳອິດຫັ້ນເນາະ ອາການເຈັບຫັ້ນແມ່ນເພີ່ມຂຶ້ນ ເພີ່ມຂຶ້ນຫຼາຍ. ຄັນທຽບໃສ່ກັບຕອນເຂັມທຳອິດຫັ້ນແມ່ນ ມື້ທີສອງ ອາການຂອງການເຈັບບ່ອນທີ່ສັກຫັ້ນນະ ເຈັບແຮງໆຫັ້ນນະ ແມ່ນຕອນສັກເຂັມທຳອິດຫັ້ນແມ່ນ ອາການແມ່ນອອກແມ່ນຕອນມື້ທີສອງເນາະ, ແຕ່ວ່າເຂັມທີສອງແມ່ນມື້ທຳອິດເລີຍເນາະ. ຫຼັງຈາກສັກປຶບ ຕອນແລງໆ ປວດປັບ ປວດແຮງໆຫັ້ນເນາະ. ຫຼັງຈາກນັ້ນເນາະ ກໍຄືວິນຫົວອີ່ຫຍັງບໍ່ມີເນາະ. ແລ້ວຫຼັງຈາກນັ້ນປຶບ ມື້ທີສອງ ຊິໂຟກັສມື້ທີສອງນີ້ ແບບລົງດີເທວລາຍລະອຽດໃຫ້ຟັງເລີຍເນາະ ວ່າມື້ທີສອງເປັນຈັ່ງໃດ. ມື້ທີສອງນີ້ແຫຼະໜັກສຸດ. ມື້ທີສອງປຶບ ກໍຄືຕື່ນເຊົ້າມາ ກໍຄືແທກອຸນຫະພູມ ກໍຄືແທກໄດ້ແມ່ນ 37.3 ເນາະ, ເຊິ່ງອຸນຫະພູມຂອງເຮົາປົກກະຕິຫັ້ນບໍ່ຮອດ 37 ຈັກເທື່ອເນາະ. ແທກປຶບ 37.3 ກໍຮູ້ຢູ່ແລ້ວເນາະວ່າ ມັນຊິມີອາການຂ້າງຄຽງ ກໍຊິມີໄຂ້ ຫຼືວ່າມີອຸນຫະພູມສູງເນາະ ກໍຮູ້ຢູ່ແລ້ວເນາະ. ຫຼັງຈາກນັ້ນປຶບ ກໍຄືເຮັດວຽກຕາມປົກກະຕິເນາະ ເພາະວ່າວັນຈັນເຮັດວຽກ ແຕ່ວ່າ ເອີ້ນວ່າຈັ່ງໃດ ຮ່າງກາຍຫັ້ນກໍຄືແບບເມື່ອຍໆ ອິດເມື່ອຍ ແລ້ວກະມີຄວາມແບບອອກຮ້ອນຕາມຕົນໂຕເນາະ. ແຕ່ວ່າຊິວ່າຕົວເອງຖືຄີງໄຂ້ກໍບໍ່ແມ່ນອາການແບບເປັນໄຂ້ ວິນຫົວກໍບໍ່ໄດ້ວິນເນາະ, ກໍເລີຍຖືວ່າຕົວເອງອາດຊິບໍ່ໄດ້ເປັນໄຂ້ ແຕ່ວ່າອຸນຫະພູມຫັ້ນແບບສູງຜິດປົກກະຕິເນາະ ຕາມທຳມະດາຂອງອຸນຫະພູມຂອງເຮົາ. ແລ້ວບາດນີ້ກະພະຍາຍາມແທກອຸນຫະພູມຫັ້ນເນາະ ຕອນເຊົ້າ 73 74 75 ຈົນຮອດຕອນບ່າຍໆເນາະ. ອາການອິດເມື່ອຍ ແລ້ວກະອອກຮ້ອນຕົນໂຕກະມີມາເລື້ອຍໆ ແລ້ວກະຮູ້ສຶກອິດເມື່ອຍອີ່ຫຍັງຕ່າງໆ ແລ້ວກະ ເອີ້ນວ່າຫຍັງ ຢາກກິນນ້ຳ. ມື້ນັ້ນຄືຊິກິນນ້ຳປະມານ 4 ລິດນີ້ແຫຼະ. ໝູ່ບອກວ່າໃຫ້ຕຽມເຄື່ອງດື່ມເກືອແຮ່ຫຍັງສັກຢ່າງໃຫ້ຕຽມໄວ້ ແຕ່ວ່າເຮົາບໍ່ໄດ້ຕຽມເນາະ, ກໍຄືບໍ່ໄດ້ຕຽມ ແຕ່ວ່າກິນນ້ຳໄປເກືອບ 4 ລິດເນາະມື້ນັ້ນ. ຫຼັງຈາກຕອນສວຍ ວັດອຸນຫະພູມໄດ້ແມ່ນສູງສຸດແມ່ນ 37.5 ນີ້ແຫຼະ. ຫຼັງຈາກນັ້ນກໍເຮັດວຽກ ເຮັດວຽກແບບກໍເມື່ອຍໆຫັ້ນແຫຼະ ແຕ່ວ່າກໍຍັງມີແຮງຢູ່ ກໍບໍ່ເຖິງຂັ້ນວ່າຕົວເອງນັອກໄປເລີຍເນາະ. ກໍເຮັດວຽກມາເລື້ອຍໆ ຈົນຮອດ 5 ໂມງ ເລີກວຽກປຶບ ແລ້ວກະກິນເຂົ້າອີ່ຫຍັງຕາມປົກກະຕິ ອາບນ້ຳ ອາການກະຮູ້ສຶກວ່າເລີ່ມດີຂຶ້ນເນາະ ກະເລີຍແທກອຸນຫະພູມຕົວເອງອີກບາດໜຶ່ງ ກະຄືຮູ້ສຶກວ່າຕົວເອງດີເນາະ ອາການແມ່ນດີຂຶ້ນ. ແທກອຸນຫະພູມອີກຕອນແລງໆ ກະປະມານ 37.2 ເນາະ ກະຄືອຸນຫະພູມເລີ່ມລົງລະ. ເລີ່ມລົງປຶບ ແລ້ວກະມື້ນັ້ນກະເຂົ້ານອນໄວເນາະ ປະມານ 9 ໂມງນີ້ແຫຼະ. ນອນປຶບກະແບບນອນເຕັມອີ່ມ ຕື່ນມາອີກມື້ໜຶ່ງກະປະມານ 5 ໂມງ ກໍເລີຍລອງແທກອີກບາດໜຶ່ງເນາະ ກໍຄືອຸນຫະພູມກໍຄືມາຢູ່ໃນອຸນຫະພູມປົກກະຕິເນາະ ກໍປະມານ 36.4 36.8 ຕາມອຸນຫະພູມຂອງຕົວເອງກໍປະມານນີ້ເນາະ ບໍ່ຮອດ 37 ຈັກເທື່ອເນາະ. ຫຼັງຈາກພົ້ນມື້ທີສອງປຶບ ກໍຄືມື້ທີສາມ ກໍຄືອາການປວດ ດຽວໆ ມື້ທີສອງຫັ້ນນະ ນອກຈາກອຸນຫະພູມຈະສູງແລ້ວ ກໍຄືແບບແຂນນີ້ໂຄດປວດເລີຍ ບ່ອນທີ່ສັກເນາະ ເຮົາສັກເບື້ອງຊ້າຍ ປວດເວີ ປວດແຮງ ປວດແບບງຶດງໍ້ອັດສະຈັນ ແບບວ່າບໍ່ຢາກເໜັງແຂນເລີຍຫັ້ນນະ. ປຶບ ຫັ້ນແຫຼະ ປະມານນັ້ນ ມື້ທີສອງ ປຶບ ມື້ທີສາມ ຄືເວົ້າໃຫ້ຟັງຫັ້ນແຫຼະເນາະ ອຸນຫະພູມລົດ ຄືແບບກັບເຂົ້າມາຢູ່ໃນສະພາວະປົກກະຕິແລ້ວເນາະ ກໍບໍ່ໄດ້ມີຫຍັງຫຼາຍ ແຕ່ວ່າເຈັບ ຍັງເຈັບບ່ອນສັກຢາເບື້ອງຊ້າຍຄືເກົ່າເນາະ ແລ້ວກະອຸນຫະ ອຸນຫະພູມຫັ້ນປົກກະຕິແລ້ວເນາະ ແລ້ວກະເຮັດວຽກໄດ້ຕາມປົກກະຕິທຳມະດາຫັ້ນແຫຼະເນາະ. ເຊິ່ງວ່າມື້ທີສາມກໍບໍ່ມີຫຍັງຫຼາຍເນາະ ບໍ່ມີຫຍັງເປັນພິເສດນອກຈາກທີ່ວ່າເຈັບບ່ອນສັກຫັ້ນເນາະ ອຸນຫະພູມກໍປົກກະຕິ. ປຶບ ມາມື້ທີສີ່ ມື້ທີສີ່ນີ້ກໍບໍ່ມີຫຍັງຫຼາຍ ກໍຄືປົກກະຕິແລ້ວເນາະ ອຸນຫະພູມກໍປົກກະຕິ ອາການເຈັບອັນນີ້ກໍຄືລົດລົງແລ້ວເນາະ. ແຕ່ວ່າມີອີກອັນໜຶ່ງທີ່ວ່າເດັ່ນຂອງມື້ທີສີ່ກໍຄືຄັນເນາະ ຄັນແຮງ ຄັນຢູ່ບ່ອນທີ່ສັກຫັ້ນ ເຮົາກໍມີແຕ່ແບບລູບໆ ບໍ່ຢາກເກົາແຮງເນາະ ເພາະວ່າຢ້ານໄປຖືກບ່ອນທີ່ມັນສັກ ແລະອາດຊິມີຜົນອີ່ຫຍັງບໍ່ເນາະ ກໍຢ້ານໄປກ່ອນ ກໍຄືມີແຕ່ແບບລູບໆ ບາຍໆ ຄ່ຳໆ ເກົາບ່ອນຂ້າງ ທາງຂ້າງບ່ອນສັກຫັ້ນເນາະ ກໍປະມານນັ້ນເນາະ ກໍຄືຈົບໄປຂອງມື້ທີສີ່ ມື້ທີຫ້າ ມື້ທີຫົກ ຈົນຮອດມື້ທີຫ້າ ມື້ທີຫົກ ຈົນຮອດມື້ທີເຈັດ ມື້ນີ້ເນາະ ມື້ນີ້ວັນທີ 8 ເດືອນ 8 ວັນທີ 8 ສິງຫາເນາະ ກໍຄືບໍ່ໄດ້ມີອາການອີ່ຫຍັງທີ່ຜິດປົກກະຕິເນາະ ກໍຄືອາການເຈັບກໍບໍ່ໄດ້ມີແລ້ວເນາະ ກໍຄືທຳມະດາສຸດໆ ທຳມະດາຝຸດໆເລີຍ. ແຕ່ວ່າມັນຊິໜັກຢູ່ບ່ອນມື້ທີສອງຫັ້ນເນາະ ກໍຄືອຸນຫະພູມສູງ ນ້ຳກິນຫຼາຍ ເຈັບບ່ອນສັກຫັ້ນເນາະ ແຕ່ວ່າເຮົາບໍ່ມີອາການວິນຫົວ ມີແຕ່ແບບອອກຮ້ອນ ເມື່ອຍຕາມຕົນໂຕ ປະມານນີ້ຫັ້ນແຫຼະ. ສະຫຼຸບກໍຄືສັກໄປແລ້ວສອງເຂັມ ນີ້ ສັກແລ້ວ ສັກແລ້ວສອງເຂັມ ຄົບສອງເຂັມ ປະມານນີ້. ກໍຄືເຂົາເຈົ້າຕິດສະແຕມໃຫ້ອີກ ສັກມື້ວັນທີ 1 ສິງຫາເນາະ ສັກແປວ່າໄດ້ສັກຄົບສອງໂດສແລ້ວເນາະ. ແຕ່ວ່າເຖິງວ່າຊິສັກຄົບສອງໂດສເນາະ ກໍຄືກາດກໍຍັງບໍ່ຕົກເນາະ ກໍຍັງຢ້ານຄືເກົ່າ ເພາະວ່າມັນມີໄທໃໝ່ເນາະ ມີຊະນິດໃໝ່ ກໍຄືມື້ນີ້ເນາະ ວັນທີ 8 ສິງຫາ ທີ່ຟັງຂ່າວມາ ກໍຄືມີໂຕເດລຕ້າ ແລ້ວກໍມີລຳດາມາອີກເນາະ ກໍຄືເຖິງຈັ່ງໃດກໍຕາມ ສັກສອງໂດສຄົບກໍຕາມ ແຕ່ວ່າກາດກໍບໍ່ຕົກເນາະ ກໍຄືຍັງໃສ່ມາສປົກກະຕິ ລ້າງມື ໃສ່ແອລກໍຮໍຕາມປົກກະຕິເນາະ ບໍ່ປະໝາດເນາະ ໃຊ້ຊີວິດໃນສະພາວະໂຄວິດແບບນີ້ເນາະ. ແຕ່ວ່າດີຢ່າງໜຶ່ງກໍຄືເຮົາໄດ້ສັກສອງໂດສແລ້ວເນາະ ກໍຄືແບບຊື່ນໃຈມາແດ່ໜ້ອຍໜຶ່ງເນາະ ວ່າຢ່າງໜ້ອຍເຮົາກໍໄດ້ສັກປ້ອງກັນໄວ້ແລ້ວ. ກໍຄືຈະປະມານນີ້ເນາະ ກໍຄືມາແຊປະສົບການໃຫ້ຟັງ ສຳລັບສັກຂອງໂມເດີນາ ຂອງ mRNA ເນາະ ກໍຄືອາການຂ້າງຄຽງຂອງໂດສທີສອງ ກໍຄືຈະປະມານນີ້ແຫຼະເນາະ. ແຕ່ກໍຂໍຢ້ຳອີກເທື່ອໜຶ່ງເນາະວ່າ ສິ່ງທີ່ອະທິບາຍໄປກໍຄືອາການຂ້າງຄຽງນີ້ມັນເກີດຂຶ້ນກັບເຮົາເນາະ ບໍ່ໄດ້ກາຣັນຕີວ່າອາການແບບນີ້ຊິເກີດຂຶ້ນກັບຜູ້ອື່ນບໍ່ເນາະ ກໍປະມານນີ້ແຫຼະເນາະ. ຮອດນີ້ກໍຄືວິດີໂອຊິຈົບແລ້ວເນາະ. ຖ້າແມ່ນໃຜມັກຄລິບນີ້ ກໍຢ່າລືມກົດໄລ ກົດແຊ ກົດ Subscribe ແດ່ເນາະ ແລ້ວກໍຢ່າລືມຄອມເມັນຢູ່ຂ້າງລຸ່ມແດ່ເນາະ ວ່າຢາກໃຫ້ເຮັດຄລິບອີ່ຫຍັງແດ່. ດຽວເຮົາອາດຊິເອົາຄອມເມັນໄປລອງພິຈາລະນາ ແລ້ວກໍເຮັດຄລິບຕາມຄຳຂໍເນາະ. ເຊິ່ງວ່າມາຮອດຕອນນີ້ ຜູ້ທີ່ເບິ່ງຮອດຕອນນີ້ກໍຄືຂອບໃຈຫຼາຍໆເນາະ ຂອບໃຈຫຼາຍໆທີ່ເບິ່ງມາຮອດນີ້ເນາະ ແລ້ວກໍຢ່າລືມຊັບພອດວິດີໂອຕໍ່ໆໄປນຳແດ່ເນາະ. ເຊິ່ງມາຮອດນີ້ກໍຄືຄລິບຈະຈົບລົງພຽງເທົ່ານີ້ ແລ້ວເຈີກັນໃໝ່ໃນຄລິບໜ້າ. ບາຍ.